ອຸ້ຍ ຮ້ອນເດ້ລະ. ເຊັດ. ໂອ້ ໄມ້ກະດ້າມກະງໍຄັກອີ່ຫຼີ. ຄົນດຽວຍັງກິນບໍ່ໝົດ. ບໍ່ເບິດດອກ ກິນຫຼາຍປານນັ້ນ. ອ້າຍຊິກິນບໍ່? ຮະ? ອ້າຍຊິກິນບໍ່? ມີຫຍັງສູ່ກັນອ້າຍກິນ? ເຂົ້າຢ່າງດຽວ. ກິນເຂົ້າດຶກດອກນີ້. ໂດຍ. ບໍ່ເຄີຍເຫັນ. ແມ່ສາວເພັດ. ເອົາ ຄືໄດ້ມາຢູ່ພີ້? ອ້າວ ໄປປູກມັນ ໄປຮັບຈ້າງ. ໄປປູກມັນນຳກັນບໍ່? ເປັນພີ່ນ້ອງກັນບໍ່ ຫຼືຈັ່ງໃດ? ໄປຮັບຈ້າງ. ໂອ້ຍ ນັ່ງຄັກນັ່ງແນ່ ບໍ່ເປັນຫຍັງ. ໂອ້ຍ ເອົາປັນກັນນະ ປັນກັນ ພໍໄດ້ມາກິນ. ອ້າວ ຂອບໃຈເດີລູກເອີຍ. ອັນນີ້ນ້ຳຕານ ໄວ້ໃສ່ຕຳໝາກຫຸ່ງ. ນ້ຳຕານ ແລະ ມີນ້ຳຕານຢູ່ ໄວ້ໃສ່ຕຳໝາກຫຸ່ງເດີ ແລ້ວແຕ່. ອ່ະ ເຈົ້າພໍ່ ປັນກັນ. ອ້າວ ຂອບໃຈ. ບໍ່ເປັນຫຍັງ ຢູ່ດີມີແຮງ. ກໍໂອເຄເນາະຫຼານ ຍັງບໍ່ທັນມີບັນຫາຫຍັງເນາະ. ໂດຍ. ໂສ້ມັນກໍຄ້າຍໆກັນຫັ້ນແຫຼະ ກັບໂສ້ລົດຖີບ ພໍໆກັນພີ່ນ້ອງ ແຄ່ມັນມີໂຊກມີຫຍັງຊື່ໆ. ອ້າຍຊິເອົາບໍ່? ຮະ? ອ້າຍຊິກິນບໍ່? ຕ້ອງຖາມລຸງເຮີມ ເພິ່ນມີເມນູຫຍັງມື້ແລງນີ້. ໂອ້ຍ ລຸງເຮີມລາວເອົາມື້ນັ້ນນະ ສອງເທື່ອແລ້ວ ລາວເອົາເດ້. ໃສ່ ເອົາກິນເລີຍບໍ່? ໂດຍ. ແນວນັ້ນບໍ່? ມັນສຸກແລ້ວເດ້. ເອີຍ. ໂອເຄ ມາພີ່ນ້ອງມາ ບ່າວລີມາເປີດຄລິບຢູ່ເຮືອນນ້ອງແຕງຈິງ ປານນີ້ກໍໄດ້ເຂົ້າມາພີ້ກ່ອນເນາະພີ່ນ້ອງເນາະ. ມາເບິ່ງເລື່ອງລາວຕ່າງໆຂອງນ້ອງເພິ່ນ ຫຼັງຈາກທີ່ມອບລົດໃຫ້ມື້ວານນີ້ ກໍຍັງບໍ່ໄດ້ເຂົ້າມາຖາມທັງພໍ່ທັງແມ່ລາວເລີຍ. ເຫັນວ່າພໍ່ເພິ່ນກໍຢູ່ເດ້ວ່າຊັ້ນ ພໍ່ເພິ່ນກໍມາ ເຫັນທາງທີມງານຖ່າຍຄລິບຖ່າຍທຳ ແລ້ວກໍຄຸຍກັບລາວຢູ່ ກັບຄືວ່າລ່າສຸດນີ້ທາງລຸງເຮີມເພິ່ນຊິ ລຸງເຮີມເພິ່ນມອບເງິນໃຫ້ ມອບເງິນໃຫ້ລາວໄວ້ຊື້ບລັອກຊື້ຫຍັງເຮັດເຮືອນລາວຫັ້ນນະ ເຫັນບໍ່ ແຕ່ວ່າມັນຊິໄດ້ສ່ຳໃດກໍບໍ່ຮູ້ ຄືໄດ້ຍິນວ່າລຸງເຮີມມອບເງິນໃຫ້ 5 ລ້ານນີ້ແຫຼະ 5 ລ້ານກໍປະມານ 7,000 ກວ່າບາດ ປະມານນີ້ພີ່ນ້ອງເອີຍ. ຕຽມຊິຊື້ບລັອກຕໍ່ເຕີມເຮືອນໃຫ້ລາວນະພີ່ນ້ອງເອີຍເນາະ. ອັນນີ້ກໍເປັນເຮືອນຂອງນາງແຕງຈິງ ທີ່ບ່າວລີມອບລົດຈັກກະຍານ ຫຼືວ່າລົດຖີບໄຟຟ້າໃຫ້ມື້ວານນີ້. ເປັນເຮືອນທີ່ລາວເຮັດຫຼາຍປີກ່ອນແລ້ວມັນບໍ່ແລ້ວ ໄດ້ແຕ່ຕັ້ງເສົາເທຄານຊື່ໆ. ບ່າວລີເຄີຍຣີວິວ ເຄີຍຖ່າຍໃຫ້ພີ່ນ້ອງເບິ່ງເທື່ອໜຶ່ງແລ້ວ ແຕ່ບ່າວລີຂຶ້ນມາລອບແຕ່ກ່ອນເນາະພີ່ນ້ອງເນາະ. ຕອນນີ້ແຫຼະເປັນເຮືອນນາງໃຈດີ ຕົວນີ້ຢູ່ຕິດໆກັນ. ລະຫວ່າງນີ້ຈະເປັນດິນຂອງນ້ອງໃຈດີ ແລະ ນ້ອງໃຈດີເພິ່ນແຄ່ວ່າມີເງິນມີທອງແລ້ວເພິ່ນຊິເຮັດເຮືອນຢູ່ນີ້ ຕໍ່ກັນເລີຍນະ ຕໍ່ກັນ. ຕົວນັ້ນລະເປັນດິນຂອງນາງລ້ຽງ ຢູ່ຝັ່ງພຸ້ນ. ຖ້າວ່ານ້ອງມີເງິນມີທອງກັນ ນ້ອງລ້ຽງຊິເຮັດຢູ່ແຖວຕົ້ນມ່ວງຫັ້ນວ່າຊັ້ນ ເຮັດໄດ້ ແລ້ວກໍຈັ່ງ ດຽວຄາວນັ້ນລະຊິຍ່າງໄປເບິ່ງທາງນັ້ນນຳ ດິນຂອງນ້ອງລ້ຽງນຳຫັ້ນນະ. ກໍຈັ່ງວ່າກັນ ໃຫ້ມາເບິ່ງເຮືອນແຕງຈິງນີ້ກ່ອນ ແລ້ວຈັ່ງວ່າກັນແນວໃດກໍໄດ້. ເຮືອນນ້ອງເພິ່ນນີ້ກະ ຂະໜາດເຮືອນກະຊິຄ່ອນຂ້າງໃຫຍ່ແດ່ຈັກໜ່ອຍ ຫຼືວ່າເຮົາອາດຈະເຮັດແຕ່ເສົານີ້ມາກໍໄດ້ ເຮັດໃຫ້ນ້ອງເພິ່ນຢູ່ກ່ອນນະ ຕອນອາດຈະປະກ່ອນກໍໄດ້. ກໍສົມມຸດວ່າມີງົບມີຫຍັງມາຫັ້ນນະ ເຮັດສ່ຳເຮົາເຮັດໄດ້ກ່ອນ ກໍເລີຍໃຫ້ນ້ອງເພິ່ນນອນເຮືອນ ກໍ່ຂຶ້ນມຸງຫຼັງຄາ ແລ້ວກໍເທພື້ນ ແລ້ວກໍຈັ່ງວ່າກັນນະພີ່ນ້ອງເນາະ. ອັນນີ້ເປັນລົດບ່າວລີມອບໃຫ້ມື້ວານນີ້ ກະນ້ອງເພິ່ນຂີ່ໄປໂຮງຮ່ຳໂຮງຮຽນໄດ້ສະດວກສະບາຍຢູ່ວ່າຊັ້ນ ຕາມຖາມນ້ອງເພິ່ນ ຂີ່ໄປໄດ້ສາມສີ່ຖ້ຽວ ກັບໄປກັບມາເນາະພີ່ນ້ອງເນາະ ກໍໂອເຄຢູ່. ມາກ່ອນ ເຮັດຫຍັງແຊວໆ ກິນເຂົ້າບໍ່? ຮະ? ກິນມະຂາມບໍ່? ມັນນຶກວ່າກິນເຂົ້າ. ສະບາຍດີ. ແມ່ລາວຄືວ່າເຄີຍເຫັນ. ແມ່ສາວເພັດ. ເອົາ ຄືໄດ້ມາຢູ່ພີ້? ອ້າວ ໄປປູກມັນ ໄປຮັບຈ້າງ. ໄປປູກມັນນຳກັນບໍ່? ໂດຍ. ກໍຍັງວ່າຄຸ້ນໆໜ້າລາວຢູ່. ແມ່ນ້ອງເພັດ ຢູ່ບ້ານສະກີ ພີ່ນ້ອງເອີຍເນາະ. ມາປູກ ເປັນພີ່ນ້ອງກັນບໍ່ ຫຼືຈັ່ງໃດ? ໄປຮັບຈ້າງ. ອໍ ມາຮັບຈ້າງ ມາຮັບຈ້າງນຳກັນ ໄປນຳກັນ. ໂດຍ. ຮູ້ຈັກກັນບັດນີ້. ຈັ່ງຊັ້ນບໍ່? ມາຈັກຄົນແມ່ເຈົ້າຫະ? ຜູ້ນີ້ ສາມ ກັບຜູ້ນັ້ນເນາະ. ໂດຍ. ຜູ້ນີ້ເປັນແມ່ນາງແຕງຈິງ ຜູ້ນີ້. ມື້ວານນີ້ຫຼາຍເຂົາໄປ. ໂດຍ. ສາວເພັດກໍໄປ ລູກເຮົາກໍສອງຄົນເລີຍໄປ ສາວເດີແດ່. ໂດຍ ໂດຍ. ນ້ອງເພັດກໍໄປມື້ວານນີ້. ໂດຍ. ຍັງຢູ່ໝ່ອງເກົ່າຫັ້ນບໍ່? ຊຸມເຈົ້າກໍຍັງຢູ່ໃນຫັ້ນບໍ່? ໂດຍ. ບໍ່ໄດ້ຂຶ້ນໄປຢ້ຽມແຕ່ດົນແຫຼະ ພີ່ນ້ອງເອີຍ. ສາວແພດນີ້ ໂອ້ຍ ມັນເຫງົາຫງອຍແລ້ວ ບໍ່ມີເງິນລູກ ເຫງົາຫງອຍ. ເຂົ້າຈະກິນກໍບໍ່ມີ ເບິ່ງມັນໄປຮັບຈ້າງບໍ່ນີ້ ບໍ່ໄດ້ ໄປບໍ່ທຸນບໍ່ໄດ້ ດຽວນີ້ມັນຢູ່ເຮືອນແລ້ວ ບໍ່ໄດ້ໄປໃສ. ມັນກໍງົງຄືກັນແຫຼະ ໄປຫາເງິນ ເຂົ້າຈະກິນກໍບໍ່ມີ ມັນວ່າ ເອີ ຈະເຮັດແນວໃດຈະໄດ້ເງິນຊື້ເຂົ້າກິນແລ້ວ ຫາແນວນີ້ແຫຼະລູກເອີຍ. ມື້ນີ້ໄປຖາມສະໝັກງານຢູ່ບ້ານທະລຸອານ ຈັກເຂົາຮັບຈັກບໍ່ມື້ນີ້. ວ່າໄປຖາມເບິ່ງກ່ອນເດີ ຄັນໄດ້ລູກເອີຍ ເຂົາວ່າ ຄັນໄດ້ເຈີເຂົາ ວ່າຄັນບໍ່ໄດ້. ໂດຍ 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 ອັນນ່າ ຜົວເຈົ້າໄດ້ຊະເອື້ອຍ? ລາວໄປຊາຍແດນແຫຼະ. ໄປແລ້ວ? ໄປແລ້ວ. ເອີ ບໍ່ເຫັນຊ້ຳແລ້ວບາດນີ້. ຈັກໜ້ອຍມາບໍ່? ມາ. ເພິ່ນໄປຫຍັງຫາ? ໄປຕັດຜົມນ້ອງຜູ້ນີ້. ໄປຕັດຜົມ? ແມ່ນ. ໂອ້ ໂອເຄ ໄດ້ຄົນຈັກພັນມື້ນີ້ແມ່? ມື້ນີ້ ໂດຍ ໄດ້ແສນໜຶ່ງມື້ນີ້. ໄດ້ຄົນລະແສນບໍ່? ໂດຍ. ເພິ່ນຈ້າງເປັນວັນບໍ່? ໂດຍ. ເອີ ໃຜຈ້າງຫັ້ນລະ? ນ້າສາວ. ນ້າສາວເຈົ້າ? ໂດຍ. ເອີ ເພິ່ນສະໃພ້ລາວ 5 ລ້ານ. ເອີ ສາວກອງນີ້ ສາວກອງມີນີ້. ໂດຍ. ເອີ ເຮົາກໍໄປຄູ່ມື້ນີ້ນີ້ແຫຼະລູກເອີຍ ຜູ້ໃດກໍໄປຮັບຈ້າງເຮົາກໍໄປ ຜູ້ໃດກໍໄປຮັບຈ້າງເຮືອນ ໄປເຮັດວຽກເຮືອນເຮົາ. ໂອ້ ມື້ນີ້ນີ້ແຫຼະ ຄັນມື້ໃດກໍເມື່ອຍແທ້ລະເຮົາພັກ ມື້ໃດກໍເຂົາບອກໄປຈະເຮົາໄປ. ໂດຍ ໂດຍ. ແມ່ບໍ່ໄດ້ພັກບໍ່ໄດ້ຜ່ອນນີ້ນີ້ແຫຼະ ເຮັດຕະຫຼອດເນາະ. ບໍ່ໄດ້ໄປຫາໜໍ່ໄມ້ ບໍ່ໄດ້ໄປຫາຟືນ ບໍ່ໄດ້ໄປຫາຊອດປາ ນັ້ນແຫຼະ ມັນບໍ່ໄດ້ໄປຮັບຈ້າງ. ໂດຍ ໂດຍ ເອີ ຊິເມືອແນວໃດບາດນີ້ຊຸມເຈົ້າ? ຂີ່ລົດເດ້ ເມືອຂີ່ລົດຜູ້ນີ້. ເອົາລົດມາບໍ່? ລົດຈັກ. ໂດຍ ລົດຈັກ. ເອີ ໂອເຄ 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 ມາອັດສາມເມືອ. ໂດຍ. ໃຊ້ລົດຈັກຢູ່ໃສ? ພຸ້ນ ເຮືອນກອງເມ. ເອີ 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 ອັນຈັກໜ່ອຍໄປເອົາຂະໜົມນຳລົດເຮົານີ້ເດີ ດຽວເຮົາຊິເອົາໃຫ້ເດີ. ໂດຍ. ຢ່າພາເມືອ ຊິເອົາຂະໜົມເມືອຕ້ອນໃນເມືອຝາກສູ່ກັນກິນ ມາເລີຍ. ມື້ອື່ນໄປໃສຕໍ່ຊັ້ນນະ? ມື້ອື່ນເຂົາວ່າໝົດແລ້ວ. ໝົດແລ້ວ. ແລ້ວລະບໍ່ໂຕນີ້? ຍັງບໍ່ຫຼາຍ. ຍັງບໍ່ຫຼາຍ ອັນຍັງໜ້ອຍໜຶ່ງນະ ເຂົາປູກຍັງບໍ່ພໍກົກມັນ. ໂດຍ ໂດຍ ໂດຍ. ອັນນ່າ ສາວເພັດຍັງຄິດຮອດວ່າ ເອີ ຊາເດ້ ບ່າວນັ້ນເດ້ ເຮົາກໍຄິດຮອດບ່າວນັ້ນຍັງໃຈດີ. ຄິດຮອດບ່າວນັ້ນ. ມັນລືມເຈົ້າເດ້ ມັນວ່າ ຈັກບ່າວຫຍັງ ມັນວ່າ ໃຈດີນັ້ນແຫຼະ ຜູ້ໃຫ້ເງິນໃຫ້ຄຳໃຫ້ຂ້ອຍ ເຂົາກໍບໍ່ມີເງິນແລ້ວ ເພິ່ນວ່າ. ບໍ່ໄດ້ເຂົ້າໄປແຕ່ເຫິງແຫຼະ. ເອີ ຍັງຢູ່ຫັ້ນຕິ ເພິ່ນກໍໄດ້ຕິ ມີໂອກາດຊິຂຶ້ນໄປຢ້ຽມ. ບໍ່ໄດ້ໄປແຕ່ດົນແລ້ວ ໄດ້ຫຼາຍເດືອນແລ້ວ ບໍ່ໄດ້ຂຶ້ນມາ. ເອີ ບໍ່ເຫັນນະ ເຫັນຢູ່ ເຫັນພວກນີ້ ແຕ່ເຈົ້າບໍ່ເຫັນເລີຍ. ເອີ ເຄີຍເອົາເງິນໄປໃຫ້ເພິ່ນຫຼາຍເທື່ອຢູ່ ອັນນັ້ນກໍໄດ້ ພໍໄດ້ໃຊ້. ມາເອີ້ນອັງກະຢູ່ລຽງເດີ ອັງກະໂນຕາ ກະໄຕສະໄດເລີ ອັງກະໄອຕະປະຫຼາດເລີ ເຊິ່ງກະໄປເບິ່ງດົງເຊົາມາໃນເດ້ດົງອັນ ເຈີສ້າງຄອບຄົວອ່ອນຍາວ ເຈີຢາກະຢາກໄອຕາໄອຕະໄມແອນ ຊະນົວ ຊະນົວໃນອາກັບຄືນດາໄອດາໃນພັດຕາໄອໜຶ່ງ ສະລາມກ່ອນ ໄປເຍາະປະກະຢາກອັນ ເພິ່ນກະ ຄືແມ່ເອົາຕັງໃນກະໂຕແມ່ລ້ຽງ ໂຕແມ່ອາຈານ ໂຕອະ ເຕັນປະລະອະ ໂຕລະອະ ດົງເອົາອະ ຈູບາມຽງ ໂຕແມ່ເຈນ ອັນເອົາກະຢາກອັນດັງ ໄປເທົ່າກ່ອນນະ ອິດບົນຈຸມັດ ຄັນເອົາເຕືອນ ຄິດຕອນນຳໝອຍ ເນາະ. ຄວາມໝາຍວ່າ ແລ້ວວ່າລູກລາວນະເອົາຢູ່ບ້ານ ບ້ານນັ້ນນະ ບ້ານປະຫຼາດ ບ້ານປະຫຼາດ. ເອົາຫຍັງເກາະ? ເອົາຜົວ. ເອົາວ່າສາວເພັດ ຄົນໃດ? ສາວເພັດນະ? ເອີ ເຮົາວ່າສາວເພັດອັນໃດ. ອໍ ແຕ່ກ່ອນຫັ້ນບໍ່? ແຕ່ກ່ອນ ສ້າງຄອບຄົວລະ ບັດນີ້ລະເຂົາປະ ປະລະເຂົາເອົາເມຍໃໝ່ ດຽວນີ້ເມຍມັນກໍກົວສາວເພັດເຂົາ ເມຍມັນເຮັດມັນເຈີ ດຽວນີ້ວ່າຈະກັບຄືນອີກ ສາວເພັດເຮົາໂທຕະຫຼອດ ເພັດເຮົາບໍ່ຮັບ. ບໍ່ເອົາ. ບໍ່. ອໍ ເພັດເຮົາເສຍໃຈແລ້ວ ບໍ່ ເດີນບາບລະບາບ. ໃຊ້ກະໝອນເອົາຕະກະຍັງ ປູຕະກວດກະໝໍ ເນາະ ກ່ອນເອົາ ນັ້ນ ເອີ ໄອ້ແຕ່ມາໃນ ເອົາຜົວແຕ່ຊ່ຳນີ້ ຊ່ຳນີ້ ເອີ ນ້ອງເພັດຫັ້ນນະ. ເອີ ເອົາຜົວຊ່ຳນີ້ ໄປລຳກ່ອນ ໝູ່ໄປລຳກ່ອນ. ດົງມາແນ່ດົງໄຫຼ ເປິງໄນດົງໄຫຼ ດົງຕາຍຕາຍ. ໂອເຄ ໂອເຄ ກິນມັນຈະແຊບແຕ່ໜ່ວຍເດ້ພີ່ນ້ອງ ເພິ່ນກິນກໍໄດ້. ຫວານບໍ່? ໂອ້ ນ້ອງເພິ່ນເອົາຂຶ້ນໃຫ້ກິນຢູ່ມື້ນະ ມະຂາມ. ໂອ້ ກິນ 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 ກິນ. ສຸກເບິດແລ້ວບໍ່? ກິນເປັນຕາແຊບ. ມາ ມາພີ້ກ່ອນເຈົ້າມາ ກິນບຸນເນາະ ບຸນເນາະ. ລ້າງມືກ່ອນບໍ່? ໄປລ້າງມືກ່ອນກໍໄດ້ ບໍ່ເປັນຫຍັງ. ອັນນີ້ເຮືອນນ້ອງໆເພິ່ນ ເອົາດິນເອົາຫຍັງເຂົ້າຂ້າງໃນແລ້ວນະພີ່ນ້ອງ ມີແຕ່ພ້ອມເທພື້ນໄດ້ເລີຍ ຕຽມເທພື້ນໄດ້ສະບາຍ. ຕົວນີ້ສີ່ຫ້ອງເນາະ ໜຶ່ງ ສອງ ສາມ ສີ່ ກໍບໍ່ໄດ້ໃຫຍ່ປານໃດ ພໍເຮັດໄດ້ຢູ່ ກໍ່ຂຶ້ນແຫຼະ. ເສົາລາວກໍໂອເຄ ມາດຕະຖານ ເສົາຂະໜາດໜາເລີຍເດ້ ພີ່ນ້ອງເອີຍ ຢ່າງດີ. ຕົວນີ້ລົດຖີບບ່າວບຸນຫັ້ນບໍ່ລະ? ໂດຍ ກໍຍັງໂອເຄຢູ່ ຍັງບໍ່ໄດ້ມີບັນຫາຫຍັງຕິຕົວນີ້? ໂສ້ມັນຕົກ ໂສ້ຢາກຕົກລຸດຸຕິ? ໂດຍ ຕ້ອງເຄັ່ງເອົາ. ໂດຍ ເຄັ່ງໃຫ້ຄືກັນ ນ້າບ່າວເຈົ້າເຄັ່ງໃຫ້. ໂດຍ ເບິ່ງເດີ ປຽກເດີ ຢ່າມັນປຽກ ຂໍໂທດເດີ. ໂດຍ ປຶບ ອັນນີ້ເຈົ້າໃສ່ຫຍັງອັນນີ້? ຫຶ? ນ້ຳ. ອັນນີ້ບໍ່ປຶ້ມເຈົ້ານະ? ໂດຍ ອ້າຍເບິ່ງລາຍມືໄດ້ບໍ່? ນ້ອງສາວນີ້ ຮະ? ນ້ອງຊາຍ ນ້ອງຊາຍ. ຕົວໃດຂອງເຈົ້າ? ນີ້. ຮະ? ຕົວນີ້ ໄດ້ໝາກສາມ. ຮະ? ໄດ້ໝາກສາມເຈົ້ານີ້. ຄືໄດ້ໝາກສາມ? ສັງຄົມເດ້. ອັນໃດວະ? ໃສ ເບິ່ງດູລາຍມື. ນີ້ ຫົວເລາະ ນີ້ລາຍມືຂອງນ້ອງ ປ.5 ຄືນ້ອຍແທ້ ຖີ່ກັນບໍ່ນ້ອງມະເນັງ. ອັນນີ້ໄດ້ໝາກສາມອັນນີ້. ໂດຍ ຄູເຊັນໃຫ້. ໂດຍ ໄດ້ໝາກຫຍັງຈັ່ງ ໄດ້ໝາກຫຍັງຈັ່ງດີ? ໝາກໜຶ່ງແນ່ເນາະ. ບໍ່ ໂອ້ຍ ໝາກ 10 ແນ່ເນາະ. ໂອເຄ ປຶ້ມນີ້ບໍ່ໄດ້ຂຽນ ບໍ່ໄດ້ຄ່ອຍຂຽນປານໃດ ຂຽນໜັງສືນ້ອຍ. ໂດຍ ປຶ້ມຕອນນັ້ນຢູ່ໃນເຮືອນນັ້ນຂຽນຫຼາຍ. ໄດ້ໝາກ 10 ແລ້ວຈັ່ງໂອເຄ. ແມ່ນແຫຼະ ອ້າຍກໍຢາກລືມແຫຼະ ຄູເຊັນປັບປັບໝາກ 10 ໂອ້ ດີໃຈແລ້ວຕະກີ້. ໂດຍ ຄູຂີດໃຫ້. ກໍໂອເຄເນາະຫຼານ ຍັງບໍ່ທັນມີບັນຫາຫຍັງເນາະ. ໂດຍ ໂສ້ມັນກໍຄ້າຍໆກັນຫັ້ນແຫຼະ ກັບໂສ້ລົດຖີບ ພໍໆກັນພີ່ນ້ອງ ແຄ່ມັນມີໂຊກມີຫຍັງຊື່ໆ. ກໍລອງຂີ່ເບິ່ງ ພຽນຂີ່ເບິ່ງຫັ້ນແຫຼະ ກໍໜ້າຊິບໍ່ມີບັນຫາຫຍັງດອກ ລົດນີ້ກໍໄດ້ ເພາະວ່າມັນຍັງອັນນີ້ຢູ່ ແລ້ວກໍອີກຢ່າງທາງບ້ານນ້ອງເພິ່ນມັນກໍເປັນທາງຢາງເດ້ ທາງຢາງມາຕອຍ ຂີ່ໄດ້ດົນຢູ່ດອກ ມີແຕ່ລະວັງຍາມຝົນເນາະຫຼານເນາະ. ໂດຍ ຍາມຝົນຫັ້ນແຫຼະ ກໍຊິອັນນັ້ນກັນ ຈັ່ງວ່າກັນ. ມີແຕ່ປັນກັນຂີ່ເດີ. ໂດຍ ໃຜຢາກຂີ່ກໍແບ່ງກັນຫັ້ນແຫຼະ ໃຜຢາກໄປໃສທາງໃດມາທາງໃດກໍແບ່ງປັນກັນ ບໍ່ມີບັນຫາຫຍັງດອກ. ຢ່າງນ້ອງລ້ຽງຢາກຂີ່ຢາກຢືມໄປໃສກໍໃຫ້ເພິ່ນໄປ. ໂດຍ ນ້ອງໃຈດີກໍໃຫ້ເພິ່ນໄປ ຄັນເພິ່ນຢາກໄປ. ໃຈດີຂີ່ເປັນບໍ່? ຫຶ ບໍ່ເປັນ. ລາວບໍ່ໄດ້ປານໃດເນາະ. ໂດຍ ມີແຕ່ນາງລ້ຽງກັບເຈົ້ານີ້ຊິຂີ່ໄດ້ແດ່. ຫາກະຄັ້ງແລກໄດ້ຂີ່ລົດນີ້ນະ. ຂີ່ຄັ້ງແລກມື້ວານນີ້. ໂດຍ ເປັນເຊີຍ ເປັນເຊີຍ. ໂອ້ ກໍເກັ່ງເຕີບເຈົ້າກໍໄດ້ເນາະ. ໂດຍ ພີ່ນ້ອງເອີຍ ເອົາລະ ຈັ່ງວ່າກັນ ແນວໃດກໍໄດ້ ວ່າຊິມາຄຸຍນຳພໍ່ເພິ່ນ ພັດບໍ່ຢູ່ຊ້ຳນີ້ກໍໄດ້. ກໍມີແຕ່ໂຕນີ້ແຫຼະ ເຮືອນນ້ອງເພິ່ນກໍກຳລັງຊິຕຽມເຮັດ ພີ່ນ້ອງ ຊິຊື້ດິນຈີ່ມາເລີຍບໍ່? ໂດຍ ຊື້ສະສົມເອົາໄວ້. ດິນຈີ່. ໂດຍ ຄັນຊື້ດິນຈີ່ນະຫຼາຍ ຈັກຊິແມ່ນກ້ອນເທົ່າໃດດິນຈີ່ນີ້? ກ້ອນ 3000 ເພາະວ່າແຕ່ກີ້ນະກ້ອນ 3000 ດຽວນີ້ມັນຂຶ້ນແລ້ວ. ກ້ອນໜຶ່ງນີ້ໄດ໋. ໂດຍ ແຕ່ວ່າດິນບລັອກນັ້ນ ແຕ່ມັນກໍແໜ້ນຫັ້ນແຫຼະ ຄຳວ່າດິນຈີ່ ແຕ່ວ່າດິນບລັອກຫັ້ນຄືວ່າກ້ອນໜຶ່ງ 4000 ປາຍບໍ່ຢູ່ພີ້ 4000 ແຕ່ມັນກໍໃຫຍ່ເດ້ ມັນກໍກໍ່ ຊື້ໄດ້ດິນຈີ່ ປູນບໍ່ໄດ້. ກໍຈັ່ງວ່າເຮີ້ຍ ກ້ອນສົມມຸດວ່າສາມ ແຕ່ວ່າມັນໄດ້ບໍ່ 3000 ມັນກ້ອນໃຫຍ່ແຮງ. ບໍ່ຮູ້ ພີ່ນ້ອງເອີຍ ກ້ອນໃຫຍ່ ກ້ອນໃຫຍ່ແຫຼະ ຄັນກ້ອນ 3000 ກໍ 10 ກ້ອນເທົ່າໃດ? ເທົ່າໃດລະ 10 ກ້ອນ? ບໍ່ຮູ້. ສົມມຸດ 100 ກ້ອນ 500 ກ້ອນ ບໍ່ ຄູນບໍ່ຫານ 1000 ກ້ອນ 1000 ກ້ອນ ຕໍ່ 1000 ກ້ອນກໍ 3 ລ້ານ. ໂດຍ 1500 ກ້ອນ 4 ລ້ານ 5. ມັນໄດ້ຢູ່ 2000 ລະ ໄດ້ຢູ່ສອງ ບໍ່ແມ່ນ 2000 ກ້ອນນີ້ 6 ລ້ານ ຄັນວ່າກ້ອນ 3000 ຕົກຢູ່ 1500 ກ້ອນ. 1000 ປາຍ ຮະ 3500 ບໍ່ແມ່? 3500 ແຫຼະ ດິນຈີ່ຫັ້ນບໍ່? ເອີ ໂອເຄ ເອົາ ສົມມຸດ 3,500 ເນາະ. ໂດຍ. 3,500 ຄູນ 1,500 ກ້ອນ ພໍດີ 5 ລ້ານ 2 ກໍຊິໄດ້ຢູ່ 1,400 ກ້ອນ ໄດ້ຢູ່ 1,400 ກ້ອນ. ແຕ່ວ່າຄຳວ່າ 1,400 ຄຳວ່າດິນບລັອກນີ້ໄດ້ຫຼາຍເດ້ພີ່ນ້ອງ ແຕ່ດິນຈີ່ມັນຊິໄດ້ໜ້ອຍ ແຕ່ວ່າມັນໃຫຍ່ເນາະ. ໂດຍ ຄັນໃຫຍ່ແບບນີ້ເລີຍກໍໄດ້ຫຼາຍຢູ່. ເຮືອນນ້ອງເພິ່ນນີ້ມັນ 12 ຕົ້ນ ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແຕ່ວ່າມັນຂະໜາດໃຫຍ່ແຫຼະ ຕິດຕົວນີ້ເລີຍ. ອັນນີ້ເພິ່ນເຮັດໃໝ່ບໍ່ນີ້ລະ? ໂດຍ. ໃຜເຮັດຕົວນີ້? ພໍ່. ເອີ ພໍ່ເຈົ້າເຮັດເປັນເນາະ? ລາວກໍບໍ່ເປັນ ລາວກໍ ກໍປູໆ ຖູໆ ໄຖໆ ໄປ. ໂດຍ. ເອີ ເຮັດທາງເຂົ້າ ແຕ່ວ່າຄັນນັ້ນລົດ ໂອ້ ລົດອ້າຍເຂົ້າບໍ່ໄດ້ດອກ. ລົດບໍ່ໄດ້. ຕ້ອງເຮັດຢູ່ພີ້ ແມ່ນຕ້ອງຖົມພີ້ໃໝ່ນີ້ ຖົມພີ້ຈັ່ງເຂົ້າໄດ້ບັດນີ້. ຕົວນີ້ຂອງແຕ່ງ ອັນຂອງໃຈດີເນາະຫຼະເນາະ. ໂດຍ. ຂອງໃຈດີຂະໜາດດິນເພິ່ນ ແລະຂອງນາງລ້ຽງຫັ້ນຊິຢູ່ຫັ້ນບໍ່? ໂດຍ. ນ້ອງລ້ຽງທີ່ເພິ່ນວ່ານ້ອງລ້ຽງຫັ້ນຊິຢູ່ລະຫວ່າງຫັ້ນ ຖ້າຊິໄດ້ເຮັດເຮືອນກັນນະພີ່ນ້ອງ ຕາມທີ່ເພິ່ນວ່າກັນດອກ. ໂອເຄ ໄປພີ່ນ້ອງ ວັນນີ້ລະທາງນ້ອງເພິ່ນມາໜຶ້ງເຂົ້າແລງກ່ອນວ່າຊັ້ນ. ຢູ່ຮິມເຊ ຮິມຫ້ວຍ ຂອງນ້ອງໆ ເພິ່ນຢູ່ໃນນີ້ເລີຍ. ເອີ ໜຶ້ງລະບໍ່ ຄ້າງໄວ້ແລ້ວ. ໂດຍ. ແຕກຍາວໆ. ກ້ວຍຊຸມນີ້ກໍແມ່ນຂອງເຈົ້າບໍ່ນາ? ໂດຍ. ແມ່ປູກໄວ້. ນ້ຳອັນນີ້ມັນໄຫຼມາແຕ່ໃສຊະຕົວນີ້? ນ້ຳຫ້ວຍ. ແມ່ນກໍໄດ້ ປູ ໄຫຼລິນຢູ່ເດ້ພີ່ນ້ອງ ເຫັນບໍ່? ເອີ ເຮົາລົງອາບໄດ້ບໍ່ນີ້? ໄດ້. ເອີ ແຕ່ວ່າຊິແມ່ນຫ້ອງນ້ຳນ້ອງໆ ເພິ່ນແຖວນີ້. ບໍ່ແມ່ນ. ເອີ ເຂົ້າຢູ່ໃສຊັ້ນນະ? ຢູ່ພຸ້ນ. ເອີ ຢູ່ພຸ້ນ ຄືຊິໄກເຕີບ. ຢູ່ຮິມນີ້ ຢູ່ມີກ້ວຍ ມີໜໍ່ໄມ້ ຟາກໄປພຸ້ນຊິແມ່ນສວນມັນບໍ່ນະ? ສວນມັນເຂົາ. ເອີ ພຸ້ນພີ່ນ້ອງເອີຍ ສວນມັນເຂົາເຈົ້າຢູ່ຝັ່ງພຸ້ນ. ອັນນີ້ກໍເປັນຊີວິດນ້ອງເພິ່ນພີ່ນ້ອງ ທັງນ້ອງໃຈດີ ບໍ່ແມ່ນນ້ອງແຕງຈິງ ນ້ອງໃຈດີຢູ່ຮຽງກັນ ຕິດກັນນີ້ພີ່ນ້ອງເນາະ ຢູ່ໄລ່ເລ່ຍກັນ ຢູ່ຄົນລະຂ້າມຄົນລະຟາກທາງນະ ທັງສາມສາວເພິ່ນ. ອັນນີ້ເຮືອນຄົວຕົວນີ້. ຊິໄດ້ກິນຫຍັງກິນແລງນະ? ຍັງບໍ່ຮູ້ ພໍ່ມາແຕ່ຊາຍແດນແລ້ວພໍ່ຊື້ໃຫ້. ຈັກຊື້ຫຍັງມາກໍກິນອັນນັ້ນໄປ. ໂດຍ. ໂອເຄ ພີ່ນ້ອງ ຊື້ກິນແລ້ວເຮີ້ຍ ຢາກຫຍັງກໍໄດ້ ອ້າຍເພິ່ນເອົາເງິນໃຫ້ແລ້ວເດ້. ໄປຊື້ຢູ່ໃສ ສົມມຸດວ່າ? ຢູ່ຊາຍແດນພຸ້ນ. ບໍ່ ຄັນວ່າໄປຊາຍແດນກັບບ້ານດົງຕົວໃດໃກ້? ບ້ານດົງໃກ້. ຊາຍແດນມັນໄກໂພດ. ລາວໄປແນວໃດ ພໍ່ເຈົ້າຫາຂີ່ຫຍັງໄປ? ລົດຈັກລາວ. ເອີ ລາວມີລົດຈັກລາວຄັນໜຶ່ງບໍ່? ໂດຍ. ອໍ ຂີ່ໄປພຸ້ນເລີຍ ຍາວໄປພຸ້ນເລີຍ. ໂດຍ. ໄປກັບນ້ອງຊາຍບໍ່? ໂດຍ. ໄປຕັດຜົມວ່າຊັ້ນເນາະ ພີ່ນ້ອງເອີຍ. ນີ້ຄືລະຫວ່າງທາງຫຼັງເຮືອນນ້ອງເພິ່ນ ເຮືອນຢູ່ອາໄສຊົ່ວຄາວນະ ສັງກະສີຂຶ້ນໝ້ຽງຂຶ້ນລາວແຫຼະ. ນີ້ກໍເປັນເຮືອນຜູ້ປວກກິນມາແຫຼະ ຕົວລຸ່ມນັ້ນກະ. ກະຊິຮອດຍາມຝົນອີກແລ້ວ ໄປມາຈັກໜ້ອຍນີ້ກະ. ທາງບ້ານເບົາລີ ທາງແມ່ຢູລີເພິ່ນສົ່ງມາວ່າຝົນຕົກ ເອີ ກະທຶກພີ່ນ້ອງເອີຍ. ທາງນີ້ກໍເລີ່ມມໍແລ້ວນີ້. ນີ້ໄມ້ກະດ້າມ. ໂດຍ. ໄມ້ກະດ້າມ 100 ປີ. ໂອ້ ຄັກແນ່ດີເນາະ. ແມ່ເຖົ້າໄດ້ເຮັດໃຫ້. ບໍ່? ໂດຍ. ເອີ ອັນນີ້ກະເພິ່ນເອີ້ນໝາກຫຍັງນີ້ລະ ທາງຫຼັງນີ້? ແຂ້ງ. ໝາກແຂ້ງ. ໂດຍ. ເອົ້າ ພາສາລາວເທິງຫັ້ນນະ. ອາບະແຣງ. ອາບະແຣງ. ໂດຍ. ອາບະແຣງ. ໂດຍ. ໂອ້ ມາກິນກັບລາບ ຄັກແລ້ວ. ອ້າຍຊິເອົາບໍ່? ຮະ? ອ້າຍຊິກິນບໍ່? ຕ້ອງຖາມລຸງເຮີມ ເພິ່ນມີເມນູຫຍັງມື້ແລງນີ້? ໂອ້ຍ ລຸງເຮີມລາວເອົາມື້ນັ້ນນະ ສອງເທື່ອລາວໄດ້ເອົາເດ້. ເອີ ໃສ່ ເອົາກິນເລີຍບໍ່? ໂດຍ. ແນວນັ້ນບໍ່? ມັນສຸກແລ້ວເດ້. ເອີຍ ແກງຂຽວຫວານ ໃສ່ກິນກັບລາບກັບກ້ອຍນະພີ່ນ້ອງ ເປັນປະໂຫຍດທຳມະຊາດເນາະ. ໂດຍ. ບໍ່ໄດ້ໃສ່ຫຍັງເລີຍນີ້ ຂອງແທ້ເລີຍ. ເອີ ອີ່ຫຍັງກໍຈະວ່າມະແລງ ອະແບງ ອະແບງ. ໂດຍ. ກ້ວຍເດີ ແນວໃດກ້ວຍນີ້? ຣຽດ. ຮະ? ຣຽດ. ຣຽດ. ໂດຍ. ຣຽດ. ໂດຍ. ເອົ້າ ຄືເອີ້ນບໍ່ຄືກັນເນາະ. ອະແບງ ຕ້ອງໃຊ້ລີ້ນໜ້ອຍໜຶ່ງ. ອະແບງ ບຣຽດ ບຣຽດ ບຣຽດ. ກ້ວຍເຈົ້ານີ້ ອັນນີ້. ໂດຍ. ພໍຂາຍແລ້ວບໍ່ຮື? ຫຶ ບໍ່ ຍັງອ່ອນຢູ່. ໂດຍ. ພະອີຕູ ເພິ່ນຕາຍໄປແລ້ວ ກໍທຳມະຊາດນີ້. ເຈົ້າຫາແນວປູກກໍໄດ້ຫຼາຍໆ ດິນອັນນີ້ ຂຸດໆ ປູກຕາມນີ້ໄດ້ ທຳມະຊາດແຮງ. ພູລູກບັກໃຫຍ່ໜຶ່ງຝັ່ງພຸ້ນກະ ນີ້ເນາະ ຕົ້ນມ່ວງ ຕົ້ນລຳໄຍ ກົກໝາກແຂ້ງ ບ້ານເຮົາເອີ້ນ ກົກກ້ວຍ ກົກລຳໄຍກຳລັງເກີດຂຶ້ນເນາະ ກົກໝາກຂາມເພິ່ນ. ນ້ຳຮອດໃສນີ້ຍາມຝົນ? ຫຶ ຮອດພຽງພີ້ ພີ້. ໂດຍ. ບໍ່ຮອດພີ້ບໍ່? ບໍ່. ໜໍ່ໄມ້ນີ້ກໍຊິຍັງພໍໄດ້ແກງຢູ່ບໍ່ ເລີຍເບິ່ງ ກັນລົງຫາ ແໜງມັນ ໄດ້ແໜງມັນບໍ່? ເອົາກິນຄືບໍ່ຂຶ້ນບໍ່ຫຍັງແທ້ເຮີ້ຍ. ເອົາ ມັນແຊບ. ງວຍກິນ ງວຍກິນ. ໂອ້ ແຕກຍາວໆ ເພິ່ນກິນ. ໂອ້ ບໍ່ໄດ້ຢ້ານຈັກດີ້. ໂອເຄ ພໍຊ່ວຍແລ້ວບໍ່? ຊ່ວຍໃສ່ໆ ຄັນຊ່ວຍ ໃນກະໂຕະ ໃສ່ ນັ້ນບໍ່? ໂດຍ. ກະໂຕະເພິ່ນໃສ່ຟືນນີ້ເດ້ພີ່ນ້ອງ. ຄວັນກຸບໆ. ໄດ້ແລ້ວ ໄດ້ບໍ່? ໃກ້ຊິໄດ້ແລ້ວ ໃກ້ຊິໄດ້ແລ້ວ ກໍຊິໄດ້ເອົາ ນັ່ງກ່ອນ ນັ່ງກ່ອນ ນາຍຄຸຍນຳຈັກໜ່ອຍກ່ອນ ນັ່ງລົງກ່ອນ ຈະໄດ້ຊິໄປປະລະ ດຽວຊິຄ່ຳ ພີ່ນ້ອງເອີຍ. ເຈົ້າ ໄດ້ຂ່າວວ່າທາງນ້ອງເພິ່ນນີ້ຊິຮຽນຕໍ່ໄດ໋ພີ່ນ້ອງ ຊິຮຽນຕໍ່ໄປເລື້ອຍໆ ແມ່ນບໍ່ລະ? ໂດຍ. ສ່ຳຮຽນໄດ້. ໂດຍ. ຄວາມຝັນເຈົ້າຢາກເປັນແນວໃດ ຕັ້ງໄວ້ປະມານໃດ? ຮຽນນະ? ໂດຍ. ຮອດ ມ.7. ອີກຫຼາຍປີຢູ່ເດ້ນີ້ເນາະ. ໂດຍ. ປາດໂທ້ ປີໜ້າ ມ.1 ມ.2 ມ.3 ມ.4 ມ.5 ມ.6 ມ.7 ປະມານ 5 6 ປີ 7 ປີ ປາດໂທ້ ພີ່ນ້ອງເອີຍ. ເຫິງເຕີບຢູ່ ມຸ່ງໝັ້ນປານນັ້ນເນາະ. ໂດຍ. ຮອດ ມ.7 ແລ້ວຊິໄດ້ຫຍັງນາງ? ບໍ່ໄດ້ຫຍັງ. ຫຶ? ບໍ່ໄດ້ມີໄດ້ໃບປະກົງໃບປະກາດຕິຊະ? ມີ. ຮອດ ຄືວ່າອ້າຍໄດ້ຍິນເຂົາເຈົ້າວ່າຮອດ ມ.4 ກໍໄດ້ແມ່ນບໍ່? ບໍ່ຮູ້. ຄັນຮອດ ມ.7 ແລ້ວໄດ້ໃບປະກາດເນາະ. ໂດຍ. ໄດ້ໃບປະກາດແລ້ວ ຄວາມໝາຍເຮົາໄປເຮັດວຽກເຮັດງານ ໄປເຮັດຫຍັງຢູ່ໃສກໍງ່າຍຫັ້ນນະ ຕາມໄດ້ຍິນເຂົາເຈົ້າວ່າ. ໃຜ? ພໍ່ບໍ່? ບໍ່ແມ່ນຕິ. ລະບາຍເຈົ້າ. ໂອເຄ ກຳລັງໜຶ້ງເຂົ້າກິນ. ມີນ້ອງເພິ່ນ ມີແມ່ ມີພໍ່ ແລ້ວກະມີ ເທົ່ານີ້ຕິ ນ້ອງເຈົ້າຜູ້ດຽວເນາະ. ຫຶ? ໜຶ່ງ ສອງ ສາມ ສາມຄົນເດ້. ຮະ? ນ້ອງສາມຄົນ. ສາມຄົນບໍ່ຊະ? ໂດຍ. ເອົາ ບໍ່ແມ່ນຜູ້ດຽວບໍ່? ບໍ່. ເອົາ ນ້ອງແຕງຈິງຜູ້ດຽວ ບໍ່ແມ່ນນ້ອງຂອງນ້ອງໃຈດີເນາະ. ໂດຍ. ຜູ້ດຽວຫັ້ນເນາະ. ເອົາ ອັນລະງົງລະບັດນີ້ ນ້ອງເຮົາສາມຄົນພຸ້ນນະ. ຜູ້ຊາຍຈັກຄົນ ຜູ້ຍິງຈັກຄົນ? ຜູ້ຊາຍສອງ ນ້ອງສາວຫຼ້າຄົນ. ຜູ້ຊາຍສອງຄົນ ແລ້ວກໍມີນ້ອງສາວຫຼ້າເຈົ້າອີກຜູ້ໜຶ່ງ. ໂດຍ. ເອົາເລີຍ ລູກຜູ້ດຽວນີ້ຕິ ລູກກັບພໍ່ເຈົ້ານີ້ຕິ? ໂດຍ. ເຈົ້າລູກກົກ. ໂດຍ ລູກກົກ. ລູກກົກໝູ່. ຊ່ວຍຢູ່ໃນພຸ້ນບໍ່? ຊ່ວຍຢູ່ນອກນີ້. ຊ່ວຍຢູ່ນອກນີ້? ໂດຍ. ຄວັນກຸບໆ ກຳລັງເອົາຟືນເອົາຫຍັງໜຶ້ງເອົາ ພີ່ນ້ອງເອີຍ. ໄຂ່ອ້າຍໃຫ້ມັນກິນຈັກມື້ເບິດ? ໝົດແລ້ວ. ຈັກມື້ເບິດ? ເດືອນໜຶ່ງ. ຮະ? ເບິ່ງ ເວົ້າໄປເດືອນໜຶ່ງ. ເຈັດມື້ ຈັກມື້ ເກົ້າມື້ບໍ? ໝົດມື້ຊືນນີ້. ໂອ້ ເບິດມື້ອ້າຍມາຫັ້ນບໍ່ຈັກ? ໂດຍ. ເອົາ ໄດ້ແລ້ວ ໄປຊ່ວຍ. ຫຶ? ສຸກແລ້ວຕິ? ອ້າຍເຫັນມັນຄວັນກຸ້ມໆ ເຂົາບໍ່ຄັກແລ້ວຫັ້ນ ສ່ຳຊິກິນ ເລະໂພດເດ້. ໂດຍ ໄປ. ດຽວນີ້ ແຕ່ຂ້ອຍຊິຖ່າຍ. ລຸງໂຮມມາແລ້ວບໍ່? ມາແລ້ວ. ຊ່ວຍຢູ່ໃສເຂົ້າເຈົ້າ? ເບິ່ງກ່ອນ. ເບິ່ງກ່ອນ. ໄດ້ບໍ່ ຫຼືບໍ່ທັນໄດ້? ບໍ່ໄດ້. ຍັງແຂງຢູ່ບໍ່? ຊິມເບິ່ງກ່ອນບໍ່? ໂດຍ. ຢາກກິນບໍ່? ຮະ? ຍັງແຂງຢູ່. ໂອ້ໂຫ. ແບບ ກິນແບບ ຮະ? ໂອເຄ ແລ້ວແຕ່ ຈະໃຫ້ມັນສຸກກ່ອນກໍໄດ້ ຖ້າບໍ່ທັນສຸກກໍສຸກບໍ່? ເບິດພໍດີອ້າຍວ່າ ເປີດເຈົ້າຊິມ. ເບິດກ່ອນ ຮ້ອນກໍຮ້ອນ ອີ່ມພໍດີ. ໄດ້ບໍ່? ຖາມແມ່ວ່າກະຕອດນີ້ບໍ່? ກະຕຸກນີ້ບໍ່? ອຸ້ຍ ຮ້ອນເດ້ລະ. ເຊັດ. ໂອ້ ອັນຮອງກົ້ນມັນກະເປັນເຫຼັກ. ໄມ້ກະດ້າມກະງໍຄັກອີ່ຫຼີ. ອີຫຍະ ໂອເຄ ຄວັນກຸບໆ ພີ່ນ້ອງເອີຍ. ເບິດບໍ່ນີ້? ຫຶ? ເຂົ້ານີ້ ບໍ່ເບິດເນາະ? ໂດຍ. ໂອ້ ກິນເບິດນະ ກໍວ່າເຕີບໜຶ່ງແລ້ວ ຄັນເຈົ້າກິນເບິດ. ຄົນດຽວຍັງກິນບໍ່ໝົດ. ບໍ່ເບິດດອກ ກິນຫຼາຍປານນັ້ນ. ໂອເຄ ຄວັນກຸບໆ ເຮັດຢາ. ອ້າຍຊິກິນບໍ່? ຮະ? ອ້າຍຊິກິນບໍ່? ມີຫຍັງສູ່ກັນອ້າຍກິນ? ເຂົ້າຢ່າງດຽວ. ກິນເຂົ້າດອກໆນີ້. ໂດຍ. ບໍ່ກິນແລ້ວ ຂ້າເປັດສູ່ກິນ ຍັງວ່າຊິກິນ. ຫຶ? ຂ້າບໍ່ເປັນ. ຄ້ອນໝໍ້ນັ້ນແຫຼະ ຍາກຊະ. ໄດ້ເພິ່ນເມືອແລ້ວ ອ້າຍຊິໄປເອົາຂະໜົມໃຫ້ເພິ່ນກ່ອນເດີ. ໂດຍ. ຕາມສະບາຍເດີນ້ອງເດີ. ໂດຍ. ຂໍໂທດເດີ. ໄດ້ບໍ່? ມາ ໄດ້ ໄດ້. ໂອເຄ ຊິໄປເອົາຂະໜົມໃຫ້ນຳເພິ່ນກ່ອນ. ຢູ່ດີມີແຮງ ສະບາຍດີເດີຫຼານເດີ. ໂອເຄ ຊ່ວຍເຂົ້າ ຄວັນກຸບໆ ເປັນຫຍັງເອີຍ ລາວເມືອແລ້ວ. ເອົາຂະໜົມກ່ອນ ເອົາຂະໜົມ ຂະໜົມ ເອົາຂະໜົມໃຫ້ກິນກ່ອນ. ທັງສາມຄົນລາວຊິເມືອແລ້ວ ພີ່ນ້ອງເອີຍ. ເຮັດງານເມື່ອຍແລ້ວ. ປຶບ ປຶບ ໂອ້ ລະວັງເດີ ທາງແຮ່ງເຮັດໃໝ່ ແລ່ນມ່ວນແທ້ເດ້ພີ່ນ້ອງ. ແຕ່ຄົບໆ ເປັນມ່ວນເອົາແທ້ເອົາວ່າ. ເອີຍ ເອົາຂະໜົມນີ້. ໂອ້ຍ ນັ່ງຄັກນັ່ງແນ່ ບໍ່ເປັນຫຍັງ. ໂອ້ຍ ເອົາປັນກັນນະ ປັນກັນ ພໍໄດ້ມາກິນ. ອ້າວ ຂອບໃຈເດີລູກເອີຍ. ອັນນີ້ນ້ຳຕານ ໄວ້ໃສ່ຕຳບັກຫຸ່ງ. ເອື້ອຍ ຈ່າຍຄ່າແຮງບໍ່ນະ? ລູກເອີຍ ຂອບໃຈຫຼາຍໆເດີ. ອັນນີ້ນ້ຳຕານ ແລະມີນ້ຳຕານຢູ່ ມື້ໃສ່ຕຳບັກຫຸ່ງເດີ ແລ້ວແຕ່. ອ່ະ ເຈົ້າພໍ່ ປານກັນ. ອ້າວ ຂອບໃຈ. ບໍ່ເປັນຫຍັງ ຢູ່ດີມີແຮງເດີ ເດີ ເດີ ເອົາມາກິນ ມາກິນ ເປັນຫຍັງດອກ. ເມືອປານກັນ. ໂອ້ ແຈກເງິນບໍ່ນາງ? ແຈກຕິບ ແຈກຕິບ. ໂອເຄ ໄປ ບ່າວລີຂໍຕົວກ່ອນ. ມາຄຸຍນຳນ້ອງໆເພິ່ນ ນ້ອງໃຈດີ ບໍ່ແມ່ນນ້ອງແຕງຈິງ ຫຼົງເລີຍໆ. ກະ ເປັນເຄສທີ່ບ່າວລີມອບລົດຈັກກະຍານໄຟຟ້າໃຫ້ ແລ້ວກະເປັນເຄສທີ່ຫຼາຍຄົນກຳລັງຕິດຕາມ ນ້ອງໃຈດີ ນ້ອງແຕງຈິງ ນ້ອງລ້ຽງ ກຳລັງຕິດຕາມກັນຢູ່ນະຕອນນີ້. ຢູ່ດີມີແຮງ ໂຊກໝານໄປກ່ອນພີ່ນ້ອງ ເອົາເຂົ້າຕົ້ມຂະໜົມໃຫ້ເອື້ອຍເພິ່ນ. ບາຍບາຍເນາະ.